ແຕ່ລະປີຕ້ອງມາຕັກບາດຢູ່ວັດ. ໜຸ່ມໆ ສາວໆ ພາກັນມາຕັກບາດຢາດນ້ຳເອົາບຸນ ໃນມື້ວັນສັງຂານຫຼວງຂຶ້ນ ມາຮັບຕ້ອນບຸນປີໃໝ່ລາວເຮົາ. ບັນຍາກາດຄຶກຄື້ນ ບຸນຕັກບາດວັນສັງຂານຫຼວງ. ບຸນເດືອນ 6 ຫຼືວ່າບຸນເດືອນ 5 ເຜົ່າລື ຄົບປີຕຶງຢາງ ຕ້ອງມີພະທາດຊາຍ ແລ້ວກໍມີເຂົ້າຕົ້ມເຂົ້າໜຸ່ມ ມາໃສ່ຕາມຕີນພະທາດຊາຍເນາະ. ພະທາດຊາຍມີສີ່ອົງ ຫ້າອົງ. ປ່ອນບາດສະຫວັນ ປ່ອນບາດສະຫວັນ. ມາ ມາ ປ່ອນບາດສະຫວັນເດີ ປ່ອນບາດສະຫວັນ. ມາຕັກບາດເອົາບຸນ ປ່ອນບາດສະຫວັນແດ່ ໃສ່ພະທາດຊາຍ ມີເຂົ້າຕົ້ມເຂົ້າໜຸ່ມ. ມັນໜາວ ມັນໜາວ ເພາະອາກາດດິນ ຟ້າລຸ່ມຄຶ່ງຄລັງຄຶ່ງ. ມັນງ່າຍເລີຍທີ່ຮອດລູກ. ນີ້ ອັນພວກໄປຮັບຂອງສະຖູລີ ແລ້ວຈະໄປຮັບຂອງຕູປີກັບຂອງສະຖູບໍ່ຄືກັນ. ບັນຍາກາດໃສ່ບາດມື້ສຸດທ້າຍວັນສົງການ ທີ່ບ້ານນາຍາ ຫາຖົງໃໝ່ມາໃຫ້ປ່ຽນ. ທາງພຸ້ນ ຍັງໄດ້ຢູ່. ຮະ ກໍເພິ່ນໂຄ້ງມາ ບໍ່ ໂຄ້ງມາທາງນີ້ຊື່ໆ. ໂອ້ ບໍ່ງ່າຍທີ່ຮອດ.